ພີ່ໆ FC ບຸນຄຸນຂອງຄົນໄທທີ່ແຮງງານລາວໄປທຳງານຢູ່ທີ່ປະເທດໄທ ບໍ່ມີວັນທີ່ຈະລືມໄດ້ເລີຍເນາະ. ເພາະວ່າຫຼັງຈາກຄລິບທີ່ແລ້ວ ສາວເກດແກ້ວໄດ້ເອົາຄລິບລົງໄປວ່າຄົນລາວໄປເຮັດງານຢູ່ໄທຫຼາຍພັນຄົນ, ເຊິ່ງວິດີໂອນີ້ ພີ່ໆ FC ຄົນໄທກໍແບບເຂົ້າມາຄອມເມັນຢ່າງເຕັມທີ່ເນາະ, ຄອມເມັນມາບອກວ່າໃຫ້ກຳລັງໃຈ ຫຼືວ່າຢາກໄປຕາມຖືກຕ້ອງຕາມກົດໝາຍ ມີບັດເນາະ ພີ່ໆ FC ເນາະ. ເຊິ່ງຄົນລາວເຮົາກໍແບບໄປບໍ່ໄດ້ລັກລອບໄປ ໄປແບບຢ່າງຖືກກົດໝາຍເນາະ, ແລ້ວກໍແບບຫົວໜ້າ ຫຼືວ່າເຈົ້ານາຍເນາະ ຝັ່ງໄທກໍແບບເຮັດບັດເຮັດອີ່ຫຍັງກໍ ທີ່ເຂົາເອີ້ນວ່າໃຫ້ແບບຢູ່ໃນພາຍໃຕ້ໂຮງງານນັ້ນເອງເນາະ. ແລະ ຫຼາຍໆຄົນເພິ່ນກໍໄປເຮັດວຽກໂຮງງອກໂຮງງານຫຼາຍອັນຫຼາຍຢ່າງເນາະ. ແລະ ພີ່ຄົນໄທຄົນໜຶ່ງກໍແບບໄດ້ຄອມເມັນບອກວ່າ ຄົນໄທຍິນດີຕ້ອນຮັບຄົນລາວສະເໝີ ແຮງງານສະເໝີ. ບາງຄອມເມັນກໍບອກວ່າ ຢາກໃຫ້ລາວມາທຳງານທີ່ປະເທດລາວມາກໆເນາະ, ເພາະວ່າຄົນລາວໄປແລ້ວກໍແບບຈະເວົ້າຈາ ຫຼືວ່າພູດຮູ້ເລື່ອງເນາະ ຮູ້ເລື່ອງກວ່າປະເທດທີ່ວ່າກັບບ້ານໄປເອງນັ້ນເນາະ. ດຽວ ພີ່ໆ FC ມື້ນີ້ສາວເກດແກ້ວມີຄລິບທີ່ວ່າແຮງງານລາວທຳງານທີ່ປະເທດໄທ ແລ້ວຈະໄປໄດ້ຫຼາຍສ່ຳໃດອີກເນາະ. ດຽວເຮົາໄປຕິດຕາມຮັບຊົມຄລິບວິດີໂອໂຕນີ້ໄປພ້ອມໆກັນເນາະ. ກ່ອນໄປຮັບຊົມກໍຕ້ອງຂໍອະນຸຍາດເຈົ້າຂອງຄລິບ ແລ້ວກໍເຈົ້າຂອງຕົ້ນສະບັບຈາກຊ່ອງບ່າວພິມນັ້ນເອງເນາະ ທີ່ເອົາຄລິບຂອງເພິ່ນໄປຣີແອັກຊັນນັ້ນເອງ. ແຕ່ວ່າສາວເກດແກ້ວກໍຈະມາໃນມຸມມອງຂອງສາວເກດແກ້ວ, ແຕ່ວ່າຄລິບຂອງເພິ່ນໄດ້ແບບ ກະໄດ້ລຽບຮ້ອຍ, ແຕ່ວ່າສາວເກດແກ້ວກໍຈະມາໃນມຸມມອງຂອງສາວເກດແກ້ວເດີ. ຕ້ອງຂໍອະນຸຍາດຫຼາຍໆເນາະ. ດຽວ ພີ່ໆ FC ເຮົາໄປຕິດຕາມຮັບຊົມຄລິບພ້ອມກັນເລີຍ. ໂອ້ໂຫ ນີ້ກໍຄືເປັນຄລິບທີ່ພີ່ນ້ອງສາວລາວໄດ້ໄປທຳງານທີ່ຝັ່ງໄທຖືກຕ້ອງຕາມກົດໝາຍ. ພາຍໃນສັບດາດຽວເນາະ ຄົນລາວແຫ່ໄປໄທນີ້ຫຼາຍທີ່ສຸດເລີຍ ແບບຫຼາຍແຮງເນາະ ພີ່ໆ FC ເນາະ. ໃຫ້ພີ່ໆ FC ທຸກຄົນໄດ້ເບິ່ງ ນີ້ຄືແຮງງານຂອງ ສປປ ລາວ ພາຍໃນສັບດາດຽວຄືໄປໄທໄດ້ຫຼາຍແຮງ ໄປທຳງານທີ່ປະເທດໄທເນາະ. ບາງບ່ອນກະຄົນໄທກໍໃຫ້ແບບຄ່າແຮງ ສະຫວັດດີການດີວ່າຊັ້ນຊະເນາະ. ຖ້າວ່າຫາໄປກັນສອງຄົນເປັນຜົວເມຍກໍແບບຈະໄດ້ແບບແຮງງານດີ ສະຫວັດດີການດີມາກເນາະ. ປາດ ຄົນລາວກຳລັງເດີນທາງມາແບບຫຼາຍ. ບາງຄົນເຂົາກໍໄປແບບດ້ວຍຄວາມຕັ້ງໃຈເນາະ ເພາະວ່າໄປແບບຖືກຕ້ອງຕາມກົດໝາຍນັ້ນເອງເນາະ ແລ້ວກໍຫຼາຍແຮງ. ອັນນີ້ກໍຄືຢູ່ທີ່ດ່ານ ໜ້າຈະແມ່ນສີສະເກດ ແລ້ວກໍສາວເກດແກ້ວກໍບໍ່ເຄີຍເຫັນ ແລ້ວກໍບໍ່ເຄີຍໄປເນາະ. ຕາມທີ່ວ່າສາວເກດແກ້ວໄດ້ເບິ່ງຈາກຄລິບ ຮູ້ສຶກວ່າຕົກໃຈ ແລະກໍດີໃຈ ຫຼັງຈາກໄດ້ເຫັນຄລິບສາວລາວໄປທຳງານຢູ່ປະເທດໄທ ຄືຫຼາຍມາກ ຫຼືວ່າເຍີະແມະ ຫຼາຍໝື່ນຫຼາຍແສນຄົນເລີຍເນາະ. ແລ້ວກໍຫຼັ່ງໆໆກັນເຂົ້າມາເນາະ ພີ່ໆ FC ຫຼາຍແຮງ. ໂອ້ໂຫ ໄປແບບເປັນກຸ່ມຫຼາຍສິບຄົນ ຫຼາຍໆຄົນເນາະ ແຕ່ລະກຸ່ມ ແຕ່ລະເທື່ອ ຫຼືວ່າແຕ່ລະບ່ອນເນາະ. ແລ້ວກໍຂໍຂອບຄຸນອີກຄັ້ງໜຶ່ງທີ່ວ່າຄົນໄທໃຫ້ໂອກາດສາວລາວໄປເຮັດວຽກທີ່ບ້ານເມືອງເພິ່ນນັ້ນເອງເນາະ. ຄ່າຄອງຊີບກະຢູ່ບ້ານເຮົາກະອາດຈະແພງ ກະເລີຍຕ້ອງໄປບ້ານເພິ່ນເນາະ ປະເທດເພິ່ນວ່າຊັ້ນຊະເນາະ. ກະສົມມຸດວ່າບ້ານສາວເກດແກ້ວນີ້ ສົມມຸດວ່າໄປທຳງານທີ່ໄທ ແບບຝາກເງິນ ມີເງິນເດືອນໃຫ້ແລ້ວກໍຝາກໃຫ້ຜູ້ເຖົ້າຜູ້ແກ່ ຄືຜູ້ເຖົ້າຜູ້ແກ່ກໍດີໃຈແຮງເນາະ. ແຕ່ເຮົາໄປສັງເກດແຕ່ລະຄລິບເບິ່ງແລ້ວເນາະ ຫຼັກໆກໍຄືຈະເປັນໄວລຸ້ນ ມີແຕ່ ຜູ້ບ່າວຜູ້ສາວທັງນັ້ນແຫຼະເນາະ. ໂອ້ໂຫ ມີຄົນໄທຍ້ອງໜຶ່ງວ່າສາວລາວກໍເປັນສາວລາວ ບ່າວລາວກໍງາມຢູ່ເດ້. ອັນນີ້ກໍເປັນມີແຕ່ໄວລຸ້ນເນາະ ພີ່ໆ FC ທີ່ວ່າເພິ່ນອາດຈະຕັ້ງໃຈໄປເຮັດວຽກເຮັດງານ. ໂອ້ໂຫ ມີແຕ່ຜູ້ບ່າວຜູ້ສາວນັ້ນເອງເນາະ ພີ່ໆ FC ອອກຈາກການຮຽນກໍມີ ໄປຫາເງິນຢູ່ໄທເນາະ ເພາະວ່າຢູ່ບ້ານເຮົາມັນກໍບໍ່ສາມາດທີ່ວ່າຈະຫາເງິນຍາກວ່າຊັ້ນຊະເນາະ ຢູ່ປະເທດລາວ ແລ້ວກໍເງິນເດືອນກໍບໍ່ຫຼາຍສ່ຳຝັ່ງໄທນັ້ນເອງເນາະ. ແຕ່ລະຄົນກໍ ໂອ້ໂຫ ແບບໜ້າຕາອາດກໍຈະດີແດ່ເນາະ ພີ່ FC ເນາະ. ວ້າຍ ຫຼັ່ງໄຫຼໄປໄທແຮງຊ່ວງນີ້ ດູດ່ານຊາຍແດນແບບແຕ່ລະຈຸດແຕ່ລະບ່ອນເນາະ ຄືແບບສະຖານີເປັນແຖວເປັນຂະບວນແຮງງານລາວທັງໝົດເດີ. ແຕ່ວ່າເດີນຕ້ອງໄປດ້ວຍການມີເອກະສານຖືກຕ້ອງ ແລະ ບໍ່ມີບັນຫາຕາມຫຼັງມານັ້ນເອງເນາະ. ກໍຄືແຖມຖະໜົນກັບແຖວຍາວກຽບເລີຍເນາະ ແບບຫຼາຍແຮງເນາະ. ໂອ້ ຈົນຕົກໃຈເນາະ ເຫັນແບບ ໂອ້ ຄົນລາວແຫ່ໄປໄທຫຼາຍຂະໜາດນີ້ເນາະ ພີ່ FC. ແຮງງານຂ້າງບ້ານຝັ່ງລາວເຮົາກໍເລີ່ມທະຍອຍໄປເນາະ ຝັ່ງຂະເໝນເພິ່ນກໍເລີ່ມກັບບ້ານ. ໂອ້ໂຫ ແບບໄປແທນທີ່ກັນ ສົ່ງຕົວເພິ່ນ ສົ່ງຕົວກັບເນາະ ສ່ວນລາວກໍຈະໄດ້ໄປແທນຕໍ່ນັ້ນແຫຼະ. ພີ່ນ້ອງຊາວລາວກໍຈະໄດ້ເດີນທາງໄປແທນນັ້ນເອງເນາະ ພີ່ FC ເນາະ. ເປັນໜຸ່ມລາວຫຼາຍໆຄົນທີ່ວ່າຕັດສິນໃຈຂ້າມໄປເຮັດງານ ຫຼືວ່າສາວລາວໄປເຮັດງານທີ່ປະເທດໄທເນາະ. ຫຼາຍໆຄົນກໍເກັບເງິນຫຼາຍໆ ສາມາດໄປສ້າງບ້ານສ້າງເຮືອນຢູ່ທີ່ບ້ານເຈົ້າຂອງ ຫຼືວ່າໃຫ້ພໍ່ໃຫ້ ແລະກໍເຫັນຫຼາຍຄົນແລ້ວເນາະ ທີ່ວ່າໄປຢູ່ເມືອງໄທ ແລະກໍສາມາດສ້າງເນື້ອສ້າງຕົວ ຕັ້ງແບບຄອບຄົວເປັນເຮືອນເປັນຊານໄດ້ເນາະ ແລະກໍມີເງິນມີຄຳເນາະ. ການເດີນທາງຂ້າມໃນສະຖານີໄປເນາະ ກໍຄືຫຼາຍແຮງເນາະ ພີ່ໆ FC. ເຖິງແບບສາວເກດແກ້ວເຫັນແລ້ວກໍແບບ ເປັນຕາຢາກໄປເນາະ ແຕ່ສາວເກດ ເປັນຈັ່ງໃດແດ່ ໄດ້ຮັບໄດ້ຊົມນຳກັນແລ້ວເນາະ. ຄລິບກໍບາງອັນສາວເກດແກ້ວກໍເວົ້າແບບບໍ່ຄ່ອຍຊັດເຈນປານໃດນັ້ນເອງເນາະ ພີ່ໆ FC ກໍຕ້ອງຂໍໂທດຂໍອະໄພຫຼາຍໆເນາະ ແຕ່ເຫັນແລ້ວກໍແບບໃຈຂຶ້ນໃຈຟູເນາະ ທີ່ວ່າພີ່ໆຝັ່ງໄທ ຫຼືວ່າຄົນໄທແບບຍອມຮັບໃນຄວາມແບບຄົນລາວເນາະ. ຂອບໃຈບຸນຄຸນຄົນໄທທີ່ວ່າໃຫ້ໂອກາດຄົນລາວໄດ້ໄປທຳງານ, ຄົນລາວຈະບໍ່ມີວັນລືມບຸນຄຸນຂອງຄົນໄທຖ້ວມຫົວຄົນລາວແລ້ວເນາະ, ເພາະວ່າຄົນລາວກໍຈະບໍ່ມີວັນລືມບຸນຄຸນຂອງຄົນໄທນັ້ນເອງ ທີ່ວ່າໃຫ້ໂອກາດຄົນລາວມາຕະຫຼອດເນາະ. ໃຫ້ໂອກາດຄົນລາວເຮົາມາຕະຫຼອດ ສະໜັບສະໜູນທຸກຢ່າງເນາະ. ຂອບອົກຂອບໃຈຫຼາຍໆເນາະ ພີ່ໆ FC ຝັ່ງໄທເນາະ ແລ້ວກໍມີຫຼາຍໆ ພີ່ໆ FC ຫຼາຍໆຄົນທີ່ໃຫ້ກຳລັງໃຈມາໂລດ ຄອມເມັນແຕ່ລະອັນແບບສຸດຍອດເນາະ ໃຫ້ກຳລັງໃຈເນາະ. ຂອບອົກຂອບໃຈຫຼາຍໆເນາະ. ມີໂອກາດສາວເກດແກ້ວກໍຢາກໄປທ່ຽວ ຢາກໄປຫຼິ້ນຝັ່ງໄທນຳເດີເນາະ. ຖ້າສາວເກດແກ້ວມີເງິນ ຫຼືວ່າມີຕັງກ່ອນເດີ ຈັກປີໃດບໍ່ຮູ້ເນາະ ຖ້າມີເນາະ ພີ່ໆ FC. ອູ້ຍ ແບບຕອນນີ້ຄົນລາວກໍແຮ່ງຫຼັ່ງທັງໄຫຼມາແບບໄປເຮັດງານຢູ່ຝັ່ງໄທຫຼາຍທີ່ສຸດເນາະ. ແຕ່ລະງານເຫັນບໍ່ ຫຼັງຈາກທີ່ຄລິບສາວເກດແກ້ວເອົາລົງກ່ອນໜ້ານີ້ເນາະ ຈະເປັນຄລິບຫົວໜ້າເພິ່ນນະ ແບບ ຫຼືວ່າພະນັກງານທີ່ວ່າດ່ານເນາະ ເຮັດບັດໃຫ້ນະເນາະ ເຮັດບັດເຂົ້າທຳງານໃຫ້ ຈົນມືດຈົນຄ່ຳດຶກດື່ນ ເພິ່ນກໍຍັງບໍ່ເລີກວຽກເລີກການ ເພື່ອຈະໄດ້ໃຫ້ແບບໄປຕາມລົດໜຶ່ງເນາະ ຈາກບໍລິສັດໜຶ່ງ ເພິ່ນໃຫ້ເສັດພາຍໃນມື້ນັ້ນ ເພິ່ນຈະແບບບໍ່ຢຸດບໍ່ຢ່ອນການທຳງານວ່າຊັ້ນຊະເນາະ. ກໍມີພີ່ໆ FC ຄົນໜຶ່ງໄດ້ຄອມເມັນບອກວ່າ ເຫັນບໍ່ ພະນັກງານ ຫຼືວ່າຢູ່ປະເທດລາວ ຫົວໜ້າເນາະ ທີ່ວ່າເພິ່ນຈະໃຫ້ແລ້ວວຽກແລ້ວງານ ຮອດເວລາໂມງປິດງານເພິ່ນກໍບໍ່ປິດ, ແຕ່ວ່າຄັນຢູ່ບ້ານເຮົາແມ່ນ ຮອດເວລາໂມງເວລາງານເຂົາຈະປິດທັນທີເລີຍເນາະ ບໍ່ຄືຝັ່ງໄທແນ່ນອນເນາະ. ເຖິງວ່າແບບເຮົາຈຳເປັນຈັ່ງໃດກໍຢ່າ ເຂົາຈະປິດເລີຍເນາະ ເຂົາບໍ່ສາມາດເຮັດໃຫ້ເຮົາໄດ້ນັ້ນເອງເນາະ ພີ່ໆ FC ເນາະ. ສຳລັບຄລິບນີ້ສາວເກັດແກ້ວກໍຈະໄດ້ຂໍຕົວລາໄປກ່ອນເນາະ ພີ່ໆ FC ລົມຫຼາຍກໍຈະໜ້ອຍຢາຍຫ່າງແດ່ເນາະ. ຂໍຂອບໃຈທີ່ຮັບຊົມຕິດຕາມຄລິບສາວເກັດແກ້ວມາຕະຫຼອດ. ຖ້າຫາກວ່າຜິດພາດປະການໃດ ຂໍໂທດຂໍອະໄພໃນພີ່ໆ FC ນຳເດີ. ສຳລັບຄລິບນີ້ຂໍຕົວລາໄປກ່ອນ.